ອ້າວ ສະບາຍດີເດີທຸກຄົນ. ຄລິບນີ້ເຮົາມາຢູ່ເຂດບ້ານດອນນາຄຸມເນາະ, ທາງຫຼັງເຮົາມາ ເຂດນີ້ໜ້າຈະຂຶ້ນກັບເມືອງໄຊເສດຖາເນາະ. ດຽວເຮົາໄປເຂດດົງຄຳຊ້າງທຸກຄົນ. ເຮົາໄດ້ຍິນເພິ່ນວ່າມີບຸນຊ່ວງເຮືອ ແມ່ນຫຍັງປະມານນີ້ແຫຼະ ແຕ່ວ່າເຮົາມານີ້ແລງລະ ເພິ່ນເຮັດແລ້ວລະພຸ້ນ. ດຽວໄປເລາະໆເບິ່ງບັນຍາກາດຍາມແລງໆເນາະ. ໄປທາງໜ້ານີ້ປະມານ 10 ປາຍນາທີຮອດເຂດງານບຸນຂອງເພິ່ນ. ເຮົາຍັງບໍ່ຮູ້ຈຸດເນາະ ວ່າໄປແຖວນັ້ນລະຈຶ່ງຊິຖາມເຂົາເຈົ້າເນາະ. ດົງຄຳຊ້າງ ໂອ້ ດິນແຖວນີ້ຍັງກວ້າງຂວາງຢູ່ເດ້. ດິນຍັງວ່າງຫຼາຍຢູ່ເດີແຖວນີ້. ຄືເຫັນປ້ຳນ້ຳມັນເນາະ ນ້ຳມັນເຮົາຢູ່ຝັ່ງນີ້ແຫຼະ. ທາງໜ້າໜ້າຈະມີເນາະ. ໂອ້ ເຂດນີ້ຍັງດິນກວ້າງຄັກກວ້າງຫຼາຍຢູ່ ເຂດເມືອງໄຊເສດຖາ. ໂອ້ ນີ້ເຂົາເຈົ້າປັບແປງ. ເບິ່ງປ້າຍກ່ອນ ຈຸດນີ້ມັນຂຶ້ນກັບບ້ານຫຍັງແລ້ວ. ເຂົ້າປຽກ ບໍ່ເຫັນຊື່ອັນນະ ໄປທາງນີ້ ຍັງບໍ່ເຫັນຊື່ບ້ານ ເຫັນປ້າຍເຮືອນເຂົາເຈົ້າຈຶ່ງຮູ້ວ່າເປັນບ້ານ ໂອ້ ບ້ານສັງເວີຍ ບ້ານສັງເວີຍ. ໂອ້ ທາງໜ້າລົດຫຼາຍຢູ່. ແຖວນີ້ເຂົາເຈົ້າກຳລັງແປງດິນຫຍັງຫຼາຍໆຢູ່ເດ້ເນາະ. ຕອນນີ້ປະມານ 5 ໂມງປາຍເດີທຸກຄົນ. ໂອ້ ເບິ່ງເຂົາເຈົ້າກຳລັງແປງເຮືອນ ມາຢູ່ໃໝ່ເນາະ ເຮືອນສ້າງໃໝ່ຫຼາຍຢູ່ເດ້ແຖວນີ້. ບັນຍາກາດສົດໆ ເຮືອນໄມ້ຊຸມນີ້ກໍຍັງມີຢູ່. ເຈົ້າຂາຍປີ້ງ ປີ້ງເອັນເນາະ ປີ້ງເອັນ. ທາງນັ້ນກໍຂາຍປີ້ງເອັນຄືກັນ. ຂາຍຂອງຢູ່ຂອງກິນເລີຍ ຂາຍຜັກຂາຍໝີ່. ໂອ້ ບໍ່ເຫັນອັນນ່າ ປ້ຳນ້ຳມັນເນາະ ບ້ານດົງສະຫວາດນະ. ເບິ່ງໄປເບິ່ງວ່າຊິມີຄົນ ເຂົາເຈົ້າມີວົງດົນຕີເທບພອນໄຊໄດ້ມາເສບນະ ວົງດົນຕີມາເສບ. ຈົ້າກໍມີຫຼາຍເວທີ ເວທີນ້ອຍ ເວທີໃຫຍ່ ເປັນຫຍັງປະມານນີ້. ຄືບໍ່ເຫັນປ້ຳນ້ຳມັນເນາະ ຢ່າໄດ້ໂຊຍົກລົດນີ້. ເຮົາວ່າຊິໃສ່ຢູ່ເຂດນັ້ນລະ ເຮົາເບິ່ງຄືວ່າມັນຊິມີນະ ມາແຖວນີ້ກໍໄດ້. ໂອ້ ແຖວນີ້ຍັງເປັນປ່າຫຼາຍຢູ່. ບ້ານດົງສະຫວາດ ເມືອງສີ ເອະ ຄືວ່າເມືອງອັນສີສັດຕະນາກ ເຮົາເຫັນປ້າຍ. ຂ້າງໜ້ານີ້ຈະມີເນາະ ປ້ຳນ້ຳມັນ. ອັນນີ້ດົງສະຫວາດ. ໂອ້ ຕົ້ນໄມ້ຕົ້ນນັ້ນ ວັດ ທາງຄອນກຣີດເຂົ້າໄປຢ່າງດີເລີຍ. ນີ້ພາເລາະພາຊົມມາເບິ່ງເຂດຮອບເຂດນັ້ນໄປ ສຸດແລ້ວ ສຸດທາງຄອນກຣີດແລ້ວ. ທາງແດງເດ້ ຂ້າງໜ້າ ໄປເລີຍ. ໄປທາງນັ້ນກໍໄດ້ ກໍຍັງຊິໄປທາງນີ້. 12 ໂອ້ ແຖວນີ້ຍັງເປັນທາງແດງ. ເຮົາຄືບໍ່ເຫັນ ເຮົາສັງເກດຄືບໍ່ເຫັນປ້ຳນ້ຳມັນເນາະ. ເຈົ້ານີ້ຢູ່ ເອະ ຄືບໍ່ເຫັນປ້ຳນ້ຳມັນຫວາ ເສຍນ້ຳມັນ. ແຖວນີ້ ເຮົາຍັງບໍ່ເຄີຍມາຈັກເທື່ອ. ເຮືອນໄມ້ຊົງຫຼັງເດີມນະ. ນີ້ບ້ານດົງສະຫວາດ ຫ້ອງ 19. ຖ້າເຮົາໄປບໍ່ຮອດຈຸດອັນນ່າ ເພິ່ນເຮັດງານກະເຊົາກະຢ່າເນາະທຸກຄົນ. ເຮົາກະຊິເລາະເກັບບັນຍາກາດແບບນີ້ ລຸ້ນໄປວ່າເຮົາຊິໄປຖືກບໍ່ເນາະ. ຕ່າງພາເບິ່ງພາຊົມບັນຍາກາດ. ໂອ້ ທາງນີ້ເຮົາບໍ່ເຄີຍມາທາງນີ້ ບັນຍາກາດດີເນາະ. ໂອ້ ບັນຍາກາດບ້ານໆດີເວີຍ. ໄປທາງໜ້າເຈີທາງໃຫຍ່ເດ້. ໂອ້ ນີ້ມີໜອງຢູ່ນະ ເຂົາເຈົ້າຈະມີໜອງດອກບົວ. ໂອ້ ເຮືອນງາມຫຼາຍເລີຍແຖວນີ້. ແຕ່ເຂົາເຈົ້າຈຸດຊ່ວງເຮືອນຢູ່ເຂດບ້ານດົງຄຳຊ້າງ. ແຕ່ເຮົາໄປຕ້ອງຖາມເຂົາເຈົ້າເຂດນັ້ນຈຶ່ງຮູ້. ຕາມເລາະຕາມຊົມ ຕາມເບິ່ງບັນຍາກາດໄປ. ທາງໜ້າທາງໃຫຍ່ໜ້າຈະມີຮ້ານຂາຍນ້ຳມັນແລ້ວ ປ້ຳນ້ຳມັນແລ້ວ. ໂອ້ ມາຮອດນີ້ ບໍ່ເຄີຍເຂົ້າມາແລ້ວ. ສະຫວາດເຮົາອອກມາເຈີໃສ່ຖະໜົນກຳແພງເມືອງ ໄປທາງນັ້ນ ໄປທາງໄຮເຕັກ. ນີ້ປ້ຳນ້ຳມັນຢູ່ແຖວທາງໜ້າ ນີ້ເປັນຖະໜົນກຳແພງເມືອງທຸກຄົນ. ທາງໜ້າຈະໄປສອດໃສ່ຖະໜົນທ່າເດື່ອ. ເອົາປະມານນີ້ກ່ອນທຸກຄົນ ໄປຮອດແລ້ວເຮົາຈຶ່ງຊິບັນທຶກໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ໂອ້ ແຖວນີ້ເຂົາເຈົ້າຂາຍເຄື່ອງຂາຍຂອງຫຼາຍຢູ່. ສ່ວນລຸ້ນປ້ຳນ້ຳມັນເຮົານີ້ ຢູ່ແຖວທາງໜ້າໜ້າຈະມີແຫຼະ. ບັນຍາກາດ ເຂົາບໍ່ໄດ້ເປີດໄຟເນາະ. ເຮົາຈະລົງໄປທາງນີ້ທຸກຄົນ ແຕ່ວ່າເຮົາໄປເບິ່ງນ້ຳມັນຢູ່ທາງໜ້າ. ໂອ້ ທາງນັ້ນກໍມີຄືດຽວປ້ຳນ້ຳມັນ ດຽວກັນ ດຽວກັບ ນີ້ຄື ໂອ້ ເຂົາເຈົ້າເອົາເຮືອອອກມາແລ້ວນີ້. ເຈົ້າເກັບເຮືອອອກມາແລ້ວ ແລ້ວຕອນແລງເຂົາເຈົ້າກໍຍັງມ່ວນຢູ່ດອກ ຕອນແລງ. ຢູ່ເຂດທາງໜ້ານີ້ແຫຼະ ເຂດອັນນັ້ນ ບ້ານດົງຄຳຊ້າງ. ໂອ້ ນີ້ລົດຫຼາຍ ຈະເປັນຮ້ານອາຫານເດ້. ແຖວທາງໜ້າເຮົາເລີ່ມມີຄົນຊ່ວງເຮືອ ໜ້າຈະແມ່ນແຫຼະ. ລົດຫຼາຍໆເລີຍ. ແມ່ນເນາະ ເຂດນີ້ລະ. ເຂດບຸນລະເຂດນີ້. ງານນະຄອນໜອງໄຮມາຮອດທີ່ແລ້ວ. ກໍຍັງຕິດຮອດເນີພຸ້ນນະ. ຈອດຢູ່ນີ້ ໄປຕໍ່ຝາລົດກັນ. ຂຶ້ນຫຼາຍແລ້ວ. ເຈົ້າ ເຮືອຂຶ້ນແລ້ວ ໂອ້ ເຂົ້າຊ່ວງແລ້ວແລ້ວເນາະ. ລົດຈັກເຮົານີ້ໄວ້ໃສເນາະ? ເຈົ້າເສົາມາແລ້ວ ຊ່ວມຢູ່ໃນນີ້. ເຈົ້າຊ່ວມຢູ່ນີ້. ໂອ້ ທາງນັ້ນລົດຈອດບໍ່ກະຫຼາຍ. ເຂົ້າຫຼອກເຂົ້າຫຼາມແບບນີ້. ໂອ້ ບ່ອນຈອດລົດຈັກນັ້ນຢູ່ໃສ? ໂອ້ ມີຕູ້ໜຶ່ງ ໄປເທື່ອ. ໂອ້ ຄົນຫຼາຍ. ໂອ້ ຍາວເລີຍອັນນີ້ ສາຍເຂົ້າຫຼອກເຂົ້າຫຼາມ. ທາງໃນມັນມີງານມີບຸນນະ. ດຽວເຮົາໄປຊອກບ່ອນຝາກລົດກ່ອນ. ນີ້ບ່ອນຝາກລົດຢູ່ລຸ່ມ. ດຢູ່ນີ້ 30,000 ກີບເນາະ ລົດຈັກ. ໂອ້ ລົດກໍຕິດຫຼາຍ ລົດຫຼາຍຢູ່. ໂອ້ ເຂົາເຈົ້າແລ້ວລະ. ນີ້ເຮືອເຂົາເຈົ້າຂຶ້ນແລ້ວເນາະ. ໂອ້ ອັນນີ້ຄືທິດາຊຸດໃຫຍ່ ເຮົາລະບໍ່ຮູ້ເນາະວ່າມີບຸນຊ່ວງເຮືອ. ສັດກຸງເປົ້ານີ້ຕອນແລງມາມີຄົນຫຼາຍຢູ່ເດ້ນີ້. ກັບໝົດແລ້ວຄົນ. ຂ້າມ ຂ້າມ ຂ້າມ. ເຮົາເຫັນອັນ ແມ່ນຫຍັງເກາະ ອາຈານຕິ່ງລີກໍມາເດ້ ເຂົາເຈົ້າມາ ກູ້ໄພໄທນະ ຜູ້ເພິ່ນມາມຸດຖ້ຳຊ່ວຍອັນ ຄົນຕິດຖ້ຳ. ໂອ້ ເບື້ອງນັ້ນເພິ່ນລົດໃຫຍ່ຈອດເຕັມ. ອັນນີ້ນີ້ຂາຍຂອງຢູ່ຂອງກິນ ອັນນີ້ເຕັມເລີຍ. ເຂົ້າໄປທາງໃນຕໍ່. ໂອ້ ນີ້ມີແບບນີ້ເນາະ ມີນັກຮ້ອງມາແບບນີ້. ບ້ານດົງຄຳຊ້າງ ແລະ ບ້ານໂພນເຄົ້າ ເທບ 18 ກໍລະກົດ 59. ອັນນັ້ນເຂົາເຈົ້າຍັງຫຼິ້ນຢູ່ບໍ່? ໂອ້ ຄົນຫຼາຍເນາະ ທາງນີ້ຈອດລົດເຕັມເລີຍ. ແນມໄປເຫັນບຶງທາດຫຼວງ. ອັນນີ້ກັບແລ້ວ. ເຂົ້າໄປທາງໃນພຸ້ນເລີຍ ບັດນີ້ຜູ້ສາວກໍມາເນາະ. ໄປແລ້ວ ເຮືອລຳນັ້ນ ໄປພຸ້ນແລ້ວ. ເຂົ້າໄປໃນຕໍ່. ຊິເປັນຈັ່ງໃດກໍໃຫ້ອົດເອົາ. ໂອ້ ຫຼາຍມາກ. ແຟນຂອງອ້າຍ ສຸກສຳບາຍ ແຕ່ຈົ່ງມີແກ່ເຈົ້າ. ເຂົ້າລູກຊີ້ນ ນີ້ຍັງເອົາໄປພຸ້ນ ນີ້ລົງໄປທາງນີ້ກ່ອນ. ຄົນບໍ່ມີລະ ເຮົາມາຕອນແລງລະເນາະ. ເຂົາເຈົ້າຊ່ວງຢູ່ພຸ້ນນະ ນຳທາງນັ້ນພຸ້ນ. ຫຼາຍອາຫານການກິນນີ້. ໂອ້ ກວ້າງເລີຍ ຍາວໄປຮອດພຸ້ນ. ເຂົາເຈົ້າກັບມາສ່ວນຫຼາຍແລ້ວເນາະ. ອັນນີ້ເຂົາເຊຍຢູ່ນີ້ ຕົ້ນສວຍຫັ້ນຫຼາຍເດ້. ນີ້ເປັນລັອກເປັນລັອກຢູ່ເດ້. ໂອ້ ເຂົາກັບໝົດລະ ຫຼາຍຢູ່ອາຫານການກິນນະ. ໂອ້ ມີຮ້ານມວຍພ້ອມເດ້ຢູ່ນີ້ເນາະ ມີຮ້ານຕີມວຍພ້ອມ. ເຂົາເຈົ້າເຊົ່າໄປໝົດແລ້ວ. ນີ້ບ່ອນເຂົາເຈົ້າຢູ່ ນີ້ເຂົາເຈົ້າຊ່ວງຢູ່ບ່ອນນີ້ແຫຼະ. ນີ້ເຂົາເຈົ້າມອບຂັນມອບຫຍັງຮຽບຮ້ອຍໝົດແລ້ວ. ເຈົ້າຊ່ວງຢູ່ນີ້ເນາະ ແຕ່ວ່າເຮົາບໍ່ໄດ້ມາ. ໂອ້ ແລ້ວ ບໍ່ຮູ້ເດ້ເນາະ ຖ້າເຮົາຮູ້ນີ້ເຮົາພັກວຽກມາແລ້ວ. ວົງດົນຕີເທບພົນໄຊຈະຢູ່ແຕ່ເບື້ອງນັ້ນຜູ້ດຽວ ຍ່າງໄປເບິ່ງເນາະ. ນີ້ຈະເປັນແບບນີ້. 18 ກໍລະກົດ ເພິ່ນຊ່ວງແລ້ວລະ ເຮົາຈຶ່ງມາເນາະ. ໂອ້ ອັນນີ້ເປັນບ່ອນຈອດລົດລະຕິ ອັນນີ້. ການວົງດົນຕີຢູ່ພຸ້ນ. ໂອ້ ລົດຫຼາຍເນາະ. ເຈົ້າເຊົາລຽບຮ້ອຍລະ. ໂອ້ ເຮົາລະບໍ່ໄດ້ມາ ເຮົາບໍ່ຮູ້ເດ້. ນີ້ເຂົາເຈົ້າແລ້ວໝົດແລ້ວ ກັບໝົດແລ້ວ. ຊ່ວງຕັ້ງແຕ່ຕອນສວຍພຸ້ນແຫຼະ ນີ້ຍັງມີເຫຼືອເຮືອເພິ່ນຢູ່ນີ້. ກຽມຊິແກ່ກັບແລ້ວນີ້. ທາງໃນມີວົງດົນຕີເທບພອນໄຊຮະ. ໂອ້ ເຮົາບໍ່ຮູ້ເນາະ ຖ້າເຮົາຮູ້ນີ້ຄັກລະບໍ່. ຂ້າງຫຼັງປະມານນີ້ ຢູ່ທາງນັ້ນວົງດົນຕີ ນີ້ຫ້ອງນ້ຳເຂົາເຈົ້າ. ໂອ້ ນີ້ກ່ຽວເຂົ້າທາງເບື້ອງນັ້ນພຸ້ນມາເດ້ ບໍ່ແມ່ນເຂົ້າທາງນີ້ເດ້. ອັນນີ້ທາງຂ້າງເລີຍນີ້ ຜູ້ສາວ. ໂອ້ ນີ້ເວທີຢູ່ນີ້. ນີ້ຕອນແລງພຸ້ນນະ ເຂົາເຈົ້າຫຼິ້ນ. ກ່ຽວເຂົ້າທາງນັ້ນພຸ້ນມາ. ບອກພິເສດໃຫ້ເດີ ຕາມອານັນມືເບສກັນແລ້ວກັນ ຜົນງານເພງນີ້. ບອກແລ້ວແມ່ນບໍ່ວ່າເລືອກຄົນຫຼໍ່ ຄວາມສ່ຽງມັນຫຼາຍ ສ່ຽງຈະເສຍໃຈ ເພາະເຂົາມີໃຜຄົນອື່ນລຸມຈອງ. ມີຮ້ານມວຍນີ້ ລົດຮ້ານມວຍ. ມີເວທີມວຍຢູ່ນີ້. ປີ້ງປູປີ້ງປາ. ອາຫານການກິນນະ ດຽວເລາະເຂົ້າໄປທາງໃນພຸ້ນ. ສາວເລັກສາວນ້ອຍກໍຫຼາຍ. ນີ້ຄືບັນຍາກາດສົດໆ. ຄົນຍັງບໍ່ຫຼາຍເນາະ ຖ້າຕອນແລງມາຄັນມີຄົນຫຼາຍ ເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງອີກເທື່ອ ຄົນຍັງບໍ່ໄດ້ຫຼາຍ. ວົງດົນຕີໃນເຂົ້ານີ້ ຜູ້ຊາຍຜູ້ສາວ ກັດຍິງປືນ. ຜູ້ສາວ ກຸງເປົ້າເນາະ. ບັນຍາກາດສົດໆ ຫຼາຍຢູ່ ແນວຢູ່ແນວກິນນະ. ໂອ້ ຖ້າມີຖ້າວ່າໝູ່ຊິມາບໍ່ມາຊ້ຳເນາະ ເຮົາກໍລໍໆແບບນີ້ຈັກໜ້ອຍແລ້ວກໍກັບແລ້ວທຸກຄົນເອີຍ. ເກັບບັນຍາກາດຕອນຫົວແລງແບບນີ້ ຄ່ຳໆມາຄົນແຮ່ງຊິຫຼາຍແລ້ວ. ດຽວຊິພາຍ່າງໄປເບິ່ງໂຊນນັ້ນພໍດີ ແລ້ວກໍຊິກັບແລ້ວ. ຄັນໝູ່ມານີ້ໄຄເນາະ ເຂົ້າບູດເບຍ ໄກເຕີບເດ້ ເຮົາລຸກຢູ່ເຂດອັນນ່າ ຕະຫຼາດຊ່າງກ້ຽງພຸ້ນ ມາຮອດນີ້ກໍ ສາວນ້ອຍສັກກຸມປອງກຸມເປົ້າ. ບັນຍາກາດສົດໆ ພາບສົດໆ. ສອດເຂົ້າມານີ້ກໍໄດ້. ປອງກຸງເປົ້າ. ຄົນກຳລັງມາເນາະ ເດິກໆມານີ້ຄົນຫຼາຍເລີຍ. ເມື່ອຕີລົດເຮົາມັນເຫ່ຍວະ. ລົດເຫ່ຍບໍ່ໄດ້ເມືອ. ໂອ້ ນີ້ເຂົ້າຫຼາມ. ເຂົ້າຫຼາມນີ້ເຕັມເນາະ. ບອກລູກນີ້ ທາງນີ້ມີເຂົ້າຫຼາມຫຼາຍ. ເປັນບ້ານເຂົ້າຫຼາມ ເຂົ້າຫຼາມປີ້ງໄກ່. ດຽວກັບອອກໄປແລ້ວເບິ່ງ. ໂອ້ ທາງນີ້ຕາເວັນຊິຕົກດິນ. ຍາມແລງ ໂອ້ ຕີລົດເຮົາມັນຢູ່ໃນ ແຕ່ວ່າຫຼົງເອົາຖິ້ມວ່າ ຫຼົງ ຢູ່ໃນນີ້ຄິດວ່າເຫ່ຍເດ້ ຕາຍບໍ່ໄດ້ອອກ. ບໍ່ມີປີ້ໃຫ້ເຂົາເຈົ້າບໍ່ນັ້ນແຫຼະ ກັບອອກໄປແລ້ວນະທຸກຄົນ. ຂາຍເຄື່ອງຂາຍຫຍັງກໍມີຄົບທຸກ. ຄົນກຳລັງມາ ແຕ່ວ່າເຮົາຄົນດຽວເດ້. ຕອນດຶກໆມານີ້ຄົນຫຼາຍ. ເຂົ້າໄປໄດ້ເລີຍ ເຂົ້າໄປໄດ້ເລີຍ. ເຮີ້ຍ ເຮີ້ຍ. ຊົມເນາະ.